ມື້ນີ້ຢູ່ບ້ານເນາະ ບໍ່ໄດ້ໄປໃສ? ບໍ່. ອໍ ນັ່ງ ປ້າກໍສະໝອງ. ສະບາຍດີ. ສະບາຍດີ. ເອົ້າ ຜູ້ນັ້ນຄືຢູ່ໃນຫຼັງມາພີ້. ສະບາຍດີລູກ. ຕະໂກນໜ້າ ຕະໂກນໜ້າຫວາ. ສະບາຍດີ. ສະບາຍດີ. ອັນນັ້ນເດ້ຊັ້ນນະ ຜູ້ນັ້ນເດ້. ເອົ້າ ມື້ນີ້ບໍ່ໄດ້ພາກັນຫາຢູ່ຫາກິນບໍ່? ມື້ນີ້ບໍ່ໄດ້ອອກໄປຫາຢູ່ຫາກິນບໍ່ມື້ນີ້? ບໍ່. ເປັນແນວໃດ? ມັນຮ້ອນ ຮ້ອນແດດ. ແຕ່ລະມື້ໄປຫາຫຍັງກິນນີ້? ໄປຫາໜໍ່ໄມ້ ໄປຫາ ໄປຫາໜໍ່ໄມ້ເນາະ. ຫາຂຽດວ່າຊັ້ນຫວາ. ພາກັນກິນເຂົ້າກັບກິນນ້ຳກັບຫຍັງແລ້ວມື້ນີ້? ກິນເຂົ້າກັບໝາກຫຸ່ງ. ໝາກຫຸ່ງ. ຈ້າໝາກຫຸ່ງ. ໄປໄດ້ມາແຕ່ໃສ? ຮະ? ໂອ້ ແຕ່ທ່າປາຢີພຸ້ນ. ທ່າປາຢີ. ໂອ້ ໄປທ່າປາຢີມື້ວານນີ້ເນາະ. ມື້ນີ້ແຫຼະໄປ. ໂອ້ ໄປໄວມາໄວເຕີບເນາະ. ໄປຫຍັງທ່າປາຢີ? ໄປນຳອີແດນນັ້ນແຫຼະ. ໂອ້ ໄປນຳລູກສາວ. ຮອດນາຈົງ. ໄປແລ້ວ. ເພິ່ນເປັນແນວໃດຈັ່ງວ່າໄປ ປ່ວງໄປຜູ້ດຽວ? ໄປບໍ່ໄດ້ບອກໃຜ. ອໍ ຜູ້ນັ້ນນະເນາະ. ຜູ້ 80. ແມ່ກໍອອກໄປນາ. ລູກທາງນີ້ໄປ. ຍ່າງໄປບໍ່? ໄປຍ່າງ ຍ່າງ ລົງເຊກະມັນເລາະຕາມເຊ. ຍ່າງໄປຕາມເປັນຕາມ ອັນນະ ຕາມອັນຄວາມຄິດຂອງເພິ່ນແຫຼະເນາະ. ຫຼືອັນແຕ່ລະເທື່ອກໍບໍ່ໄດ້ໄປວ່າຊີ້ບໍ່ ຫຼືວ່າໄປຕະຫຼອດ? ບໍ່ໄດ້ໄປ. ບໍ່ໄດ້ໄປ. ຈັກມື້ອີຫຍັງບໍ່ຕິ? ຈັກ. ບໍ່ໄດ້ໄປເລີຍຕິ. ຄືຊິບໍ່ໄດ້ມາດອກວັນນີ້. ແມ່ນເພິ່ນ ອັນນ່າ ຊິໄປກັບບ່ອນບ້ານເກົ່າບ່ອນທີ່ເຈົ້າຢູ່ຫັ້ນບໍ່? ແມ່ນແລ້ວ. ແມ່ນນະ. ຄິດຮອດພໍ່ບໍ່ຈັກ. ຄິດຮອດພໍ່ ຢ້ານຄິດຮອດພໍ່ ຄິດຮອດ ຮອດໃດ ໂອ້ ນັ້ນແຫຼະ. ເນາະ ໄພຫຍ້າຮຽບຮ້ອຍແລ້ວ ໄພຫຍ້າ. ມາໝົດຫຍ້າແລ້ວ. ໝົດຫຍ້າແລ້ວ. ຊິໄປເອົາໃສຕໍ່ບັດນີ້? ບໍ່ຈັກ. ໄປຂໍເຂົາໄດ້ຢູ່ບໍ່? ຫຶ? ບໍ່ໄດ້ນັ້ນ ໝົດເຂົາຈູດແລ້ວ. ໝົດເຂົາຈູດຖິ້ມ. ໂອ້ຍ ພີ່ນ້ອງເອີຍ ເຂົາຈູດຖິ້ມແລ້ວ ຝົນຕົກເຮົາຊິຢູ່ຈັ່ງໃດລະບັດນີ້? ຫຶ? ຫຶ? ຢູ່ຄືທຸກຄົນທຸກ. ຢູ່ຄືຄົນທຸກນີ້. ອາລົມດີຕະຫຼອດອາຈານເນາະ. ຄວາມທຸກ ຫຶ? ຫາຍກໍບໍ່ໄດ້ ບໍ່ໄດ້ ເປັນ ຫາຍຄົນບໍ່ເປັນ. ມີແຕ່ຍິ້ມ. ເປັນວ່າແຕ່ມີແຕ່ເວົ້ານັ້ນຍິ້ມຕະຫຼອດ. ຄົນອາລົມດີເນາະພີ່ນ້ອງ. ອັນນະ ທຸກກໍບໍ່ເປັນອຸປະສັກເນາະ ຍິ້ມຢ່າງດຽວເນາະ. ພີ່ນ້ອງເອີຍເນາະ ຕັດພາບມາຢູ່ທາງອັນບ້ານສາວບຸນມີ ພີ່ນ້ອງເອີຍເນາະ. ຫຼັງຈາກອອກມາຈາກທາງເຮືອນແມ່ເຖົ້າໄທພຸ້ນ ພີ່ນ້ອງເອີຍ ແມ່ເຖົ້າໄທເນາະ. ໂອ້ ເຮັດບັນໄດໃໝ່ ຄັກຫຼາຍບາດນີ້ ພີ່ນ້ອງເອີຍ. ກັບມາທາງນີ້ເຫັນເພິ່ນເຮັດບັນໄດໃໝ່ເນາະ. ທາງເທິງຮ້ອນບໍ່? ພາກັນນັ່ງຢູ່ຕາລາງ. ມື້ນີ້ຢູ່ບ້ານເນາະ ບໍ່ໄດ້ໄປໃສ? ບໍ່. ອໍ ນັ່ງ ປ້າກໍສະໝອງ. ສະບາຍດີ. ສະບາຍດີ. ເອົ້າ ຜູ້ນັ້ນຄືຢູ່ໃນຫຼັງມາພີ້. ສະບາຍດີລູກ. ຕະໂກນໜ້າ ຕະໂກນໜ້າຫວາ. ສະບາຍດີ. ສະບາຍດີ. ອັນນັ້ນເດ້ຊັ້ນນະ ຜູ້ນັ້ນເດ້. ເອົ້າ ສະບາຍດີ. ສະບາຍດີ. ສະບາຍດີລູກ. ເຮັດຫຍັງສີຫູສີຕາ? ສະບາຍດີ. ຕານ້ອຍໆ ໄປສະບາຍດີ. ອ້າວ ສະບາຍດີ ທາງເຈົ້າກໍໄດ້. ສະບາຍດີ. ອໍ ສະບາຍດີນະ. ສະບາຍດີ. ອໍ ມາຫຼິ້ນເນາະ. ປິດຫູປິດຕາ. ພີ່ນ້ອງເອີຍ. ໄປທາງໃດແຫຼະຄົນໜຶ່ງຫະ? ໄປບ້ານອາຈານ. ນາງແດນບໍ່ຕອນນັ້ນ? ເອີ ໄປຫຼິ້ນ. ເອີ ນາງແດນ ແລ້ວກໍນາງຫຍັງຕອນນີ້? ນາງແຄນ. ນາງແຄນ. ນີ້ນາງແວນ. ນາງແວນ. ເອີ ແວນກໍຊື່ ນາງແຄນ. ເອີ ຕົວນັ້ນແຄນເນາະ. ເອີ ແລ້ວກໍຈັ່ງນາງແດນ. ເອີ ໂອ້ຍ ຜູ້ແດນຫາ ໄປອັນນາຈານ. ເອີ ທາງໃດນາຈານ? ພຸ້ນ ທາງພຸ້ນ. ໄກບໍ່? ໄກ. ໄກເນາະ. ມື້ນີ້ບໍ່ໄດ້ພາກັນຫາຢູ່ຫາກິນບໍ່? ມື້ນີ້ບໍ່ໄດ້ອອກໄປຫາຢູ່ຫາກິນບໍ່ມື້ນີ້? ບໍ່. ເປັນແນວໃດ? ມັນຮ້ອນ. ຮ້ອນ ຮ້ອນແດດ. ແຕ່ລະມື້ໄປຫາຫຍັງກິນນີ້? ໄປຫາໜໍ່ໄມ້ ໄປຫາ ເອີ ໄປຫາໜໍ່ໄມ້ເນາະ. ຫາຂຽດວ່າຊັ້ນເນາະ. ພາກັນກິນເຂົ້າກັບກິນນ້ຳກັບຫຍັງແລ້ວນີ້? ກິນເຂົ້າກັບໝາກຫຸ່ງ. ໝາກຫຸ່ງ. ເອີ ຈ້າໝາກຫຸ່ງ. ໄປໄດ້ມາແຕ່ໃສ? ຮະ? ພຸ້ນແຕ່ທ່າປາຢີພຸ້ນ. ທ່າປາຢີ. ໂອ້ ໄປທ່າປາຢີມື້ວານນີ້ເນາະ. ມື້ນີ້ແຫຼະໄປ. ໂອ້ ໄປໄວມາໄວເຕີບເນາະ. ໄປຫຍັງທ່າປາຢີ? ໄປນຳອີແດນນັ້ນແຫຼະ. ໂອ້ ໄປນຳລູກສາວ. ເອີ ຮອດນາຈົງ. ໄປແລ້ວ ເພິ່ນເປັນແນວໃດຈັ່ງວ່າໄປ ປ່ວງໄປຜູ້ດຽວ? ເອີ ໄປບໍ່ໄດ້ບອກໃຜ. ບໍ່ໄດ້ບອກແມ່. ອໍ ຜູ້ນັ້ນນະເນາະ. ເອີ ຜູ້ 80. ແມ່ກໍອອກໄປນາ. ເອີ ລູກທາງນີ້ໄປ. ຍ່າງໄປບໍ່? ໄປຍ່າງ ຍ່າງ ລົງ ລົງເຊກໍມັນເລາະຕັບເຊ. ເອີ ຍ່າງໄປຕາມເປັນຕາມ ອັນນະ ຕາມອັນຄວາມຄິດຂອງເພິ່ນແຫຼະເນາະ. ເອີ ຫຼືອັນແຕ່ລະເທື່ອກໍບໍ່ໄດ້ໄປວ່າຊີ້ບໍ່ ຫຼືວ່າໄປຕະຫຼອດ? ບໍ່ໄດ້ໄປແລ້ວ. ບໍ່ໄດ້ໄປ ຈັກມື້ອີຫຍັງບໍ່ຕິ? ຈັກ. ບໍ່ໄດ້ໄປເລີຍຕິ. ຄືຊິບໍ່ໄດ້ມາດອກວັນນີ້. ບໍ່ແມ່ນເພິ່ນ ອັນນ່າ ຊິໄປກັບບ່ອນບ້ານເກົ່າບ່ອນທີ່ເຈົ້າຢູ່ຫັ້ນບໍ່? ເອີ ແມ່ນແລ້ວ. ແມ່ນນະ. ຄິດຮອດພໍ່ບໍ່ຈັກ? ຄິດຮອດພໍ່ ຢ້ານຄິດຮອດພໍ່ ຄິດຮອດ ຮອດໃດ? ໂອ້ ນັ້ນແຫຼະ. ເອີ ເອີ ປູ່ລາວກໍຍັງ ປູ່ລາວກໍຍັງ. ເຈົ້າໄດ້ສະ ບໍ່ໄດ້ຄິດຮອດຜົວບໍ່? ບໍ່. ເປັນໄດ້ຈັ່ງບໍ່ຄິດຮອດ? ຮະ? ເວົ້າໃຫ້ຟັງດູ ເປັນໄດ້ຈັ່ງບໍ່ຄິດຮອດ? ຄິດຮອດນະ ເບື່ອນະ. ເບື່ອ. ລາວເຮັດໄດ້ໃສກັບເຈົ້າຈັ່ງເບື່ອແທ້ ເບື່ອວ່າແທ້? ມັນເບື່ອ ກິນຢາໝາ. ມັນສູບຢາໝາ ເອີ ມັນຕີເມຍ. ຮະ? ມັນຕີເມຍ. ສູບຢາບ້າແລ້ວເມືອຕີເມຍ? ເອີ. ຕີຕະຫຼອດເລີຍລະ? ຕີຕະຫຼອດ. ທົນບໍ່ໄດ້ກໍເມືອ ເນາະ. ຕີເຈົ້ານີ້ຕະຫຼອດເລີຍບໍ່? ເຄີຍແບບວ່າຖືກຕີໜັກໆບໍ່? ແບບວ່າເຈັບໜັກຫັ້ນນະ ມີບໍ່? ມັນເຈັບ ຕະຫຼອດເລີຍ? ຕະຫຼອດ ຕະຫຼອດເລີຍ. ເວົ້າອີ່ຫຼີ. ທຳມະດາ. ຮະ? ເວົ້າໃຫ້ຟັງແດ່ໄດ້ບໍ່? ບໍ່ເປັນເວົ້າ. ຮະ? ບໍ່ເປັນ. ນັ່ງຍິ້ມຢູ່ນ້ອງ ອາລົມດີຕະຫຼອດເນາະ. ອັນນ່າ ເວົ້າຄຳໃດກໍຍິ້ມຄຳນັ້ນນະ. ເໝືອນເປັນນຳລູກບໍ່? ບໍ່ໄດ້ເປັນນຳລູກບໍ່? ບໍ່ເນາະ. ຫາກເວົ້າບໍ່ເປັນ. ເວົ້າບໍ່ເປັນ. ຮະ? ຄວາມລາວເທິງກໍບໍ່ເປັນເວົ້າ. ຄົນລາວເທິງກໍຍັງບໍ່ເປັນ. ເວົ້າອີ່ຫຼີ. ລາວນີ້ກໍບໍ່ເປັນຮອດລາວເທິງອີກ. ບໍ່ ບໍ່ເປັນ. ເອີ ບັດເວົ້າລາວຫຍັງ ລາວລຸ່ມ. ຮະ? ລາວລຸ່ມກໍເປັນ. ລາວເທິງກໍບໍ່ເປັນ. ບໍ່. ເອີ ພີ່ນ້ອງເອີຍ ເອົາ ບາດນີ້ຊິເຮັດແນວໃດລະບາດນີ້ເນາະ. ເວົ້າຫຍັງກໍບໍ່ເປັນເນາະ. ໄຜຫຍ້າຮຽບຮ້ອຍແລ້ວ ໄຜຫຍ້າ? ບໍ່ ໝົດຫຍ້າແລ້ວ. ໝົດຫຍ້າແລ້ວ. ຊິໄປເອົາໃສຕໍ່ບັດນີ້? ບໍ່ຈັກ. ໄປຂໍເຂົາໄດ້ຢູ່ບໍ່? ຫື? ບໍ່ໄດ້ນັ້ນ ໝົດເຂົ້າຈູດແລ້ວ. ເບິດເຂົ້າຈູດຖິ້ມ. ໂອ້ຍ ພີ່ນ້ອງເອີຍ ເຂົ້າຈູດຖິ້ມແລ້ວ ຝົນຕົກເຮົາຈະຢູ່ຈັ່ງໃດລະບາດນີ້? ຮະ? ຢູ່ຄືທຸກຄົນທຸກ. ຢູ່ຄືຄົນທຸກນີ້. ອາລົມດີຕະຫຼອດອາຈານເນາະ. ຄວາມທຸກ ຮະ? ຫາຍກໍບໍ່ໄດ້ ບໍ່ໄດ້ ເປັນ ຫາຍຄົນບໍ່ເປັນ. ມີແຕ່ຍິ້ມ. ເປັນວ່າແຕ່ມີແຕ່ເວົ້ານຳຍິ້ມຕະຫຼອດ. ເອີ ຄົນອາລົມດີເນາະພີ່ນ້ອງ. ອັນນະ ທຸກກໍບໍ່ເປັນອຸປະສັກເນາະ ຍິ້ມຢ່າງດຽວເນາະ. ເຄີຍ ອັນນະ ລຳບາກວ່າຊິຫາ ອັນນະ ເຄີຍຄິດອີ່ຫຍັງບໍ່ ແບບວ່າຄິດທໍ້ໃຈບໍ່ ລຳບາກວ່າຊີ້? ພີ່ນ້ອງເອີຍ ມີແຕ່ຍິ້ມຢ່າງດຽວບາດນີ້. ຖາມແດ່ ອັນ ແຕ່ລະມື້ໄປຫາກິນ ໄປຈັກຄົນອັນນີ້ ຫຼືວ່າໄປຜູ້ດຽວເຈົ້າ? ໄປຜູ້ດຽວແຫຼະ. ໄປຫາແບກຫຍ້າເດ້ຊະ? ໄປຜູ້ດຽວ. ກັບຜູ້ນີ້ເນາະ. ບັດຜູ້ໂຕໜຶ່ງຫາ ຜູ້ທີ່ອັນນະ ຜູ້ທີ່ໃຫຍ່ນັ້ນມັນບໍ່ໄດ້ໄປ. ບໍ່ໄດ້ໄປ ອີແດງ ມັນນອນຢູ່ໃນນີ້. ບໍ່ຊ່ອຍແມ່ອີກເນາະ. ບໍ່ ມັນບໍ່ຊ່ອຍ ເນາະ. ເມື່ອຍມັນນອນແລ້ວກໍມັນໄປ ນະ. ເບິດຫັ້ນກໍແຕ່ງໂຕບໍ່? ແຕ່ງໂຕ ແຕ່ງໂຕຕະຫຼອດ 24 ຊົ່ວໂມງ. ແຕ່ງໂຕໃດ ຊຸດນັ້ນຊຸດນີ້ເນາະ. ເອີ 24 ຊົ່ວໂມງອີກ. ຢ່າບອກໄດ້ກາງຄືນກໍລຸກມາແຕ່ງໂຕແມ່ນນະ. ເອີ ຄົນ ເອີ ຄືຄົນຜີບ້ານັ້ນແຫຼະ ນະ. ເຮັດຕາມເພງພຸ້ນເນາະ. ພີ່ນ້ອງເອີຍ ມາຢ້ຽມທາງອ້າຍແດນມື້ນີ້ກໍໄດ້. ມື້ນີ້ ອັນ ວາງແຜນຊິໄປຫາກິນຫຍັງຕອນແລງນີ້? ບໍ່ຈັກ ພີ່ນ້ອງເອີຍ ເວົ້າລາວກະຍາກໆເນາະ ເວົ້າລາວເທິງກໍບໍ່ໄດ້ເນາະ. ຂອງລາວນີ້ໄດ໋ ລຳບາກເນາະ. ລຳບາກ. ໂອ້ຍ ຈະເຮັດຈັ່ງໃດບາດນີ້ພີ່ນ້ອງເອີຍ. ເວົ້າສື່ສານກັນຍາກໆແດ່ເນາະ ເຈົ້າກໍໄດ້ເນາະ. ແມ່ນ. ໂດຍ ອັນນັ້ນເດ້ສະ? ຮະ? ໂດຍບໍ່? ໂດຍ. ກິນເຂົ້າແລ້ວບໍ່ ຈັ່ງວ່າໂດຍ? ກິນແລ້ວ. ຈະໂດຍ ໂດຍເນາະ ໂດຍໄດ້ເຂົ້າເນາະ. ແຕ່ເປັນພາສາລາວລຸ່ມກໍໂດຍ ຄືວ່າ ອັນ ແບບວ່າຂານຫັ້ນນະພີ່ນ້ອງ ເນາະ. ບາດນີ້ມຸງໄດ້ເຄິ່ງໜຶ່ງແລ້ວເຮືອນເນາະ. ໄຜຫຍ້າເບິດກ່ອນ? ຫຍ້າມື້ນະຫາເຈົ້າໄຜເບິດບໍ່? ໝົດ. ເບິດເລີຍ. ໄຜເອງເນາະ. ເກັ່ງເນາະ ໄຜຫຍ້າກໍເປັນເນາະ. ບໍ່ໄດ້ເກັ່ງ ຂອງມັນກໍໄຜ. ໄດ້ແຕ່ວ່າກໍໄຜ. ໄຜ ແມ່ພາໄຜກໍໄຜນຳ. ສະໄໝແຕ່ກີ້ນະ. ເອີ. ແມ່ສອນບໍ່? ເອີ. ແລ້ວຈຳໄດ້ເນາະ. ຈຳໄດ້. ອໍ ສະແດງວ່າເອົາວິຊາແມ່ມາໃຊ້ເນາະ. ອັນນີ້ແມ່ກໍໝົດຕາຍແລ້ວ ກໍຢູ່ຜູ້ດຽວ ກໍໃຜຊິເຮັດໃຫ້? ເອີ ກໍເລີຍເຮັດເລີຍ. ຕັດສິນໃຈເຮັດເນາະ. ອັນນີ້ເຮັດເອງເບິດເພິ່ນວ່າເນາະ. ໄມ້ຕອກຂອກຕາ ພີ່ນ້ອງ ສັບຜາກສັບຫຍັງໃສ່ນີ້ ເສົາເນາະ. ພຸ້ນ ຫຼັງຄາກໍຊິໄປແລ້ວພີ່ນ້ອງເອີຍ ເພີງຢູ່ວາບໆເນາະ. ຊິເຮັດຈັ່ງໃດລະບາດນີ້? ຝົນຕົກມາແລ້ວກໍເຂົ້າໄປຫາຊົນບ່ອນເຮືອນທີ່ມັນແຂງແຮງແດ່ເດີ. ອັນຕະລາຍເດ້ ຢ້ານຟ້າຝົນມັນລົງເນາະ. ໄດ້ຍິນບໍ່? ໂດຍ. ອົດເອົາ ສູ້ໆເດີ. ໂດຍ. ຄວາມຝັນຂອງເຈົ້ານີ້ ເຈົ້າຝັນຢູ່ບໍ່? ບໍ່ຝັນຢາກໄດ້ເຮືອນໄດ້ຊານຄືເຂົາຢູ່ບໍ່? ບໍ່ຝັນຢາກໄດ້ຫັ້ນນະ. ຝັນຄືກັນເນາະ. ຢາກໄດ້ມັນແຂງແຮງເນາະ. ສູ້ໄປ ອົດເອົາເດີ. ໂດຍ. ໄປຫາອັນນັ້ນເດີ ໄປຫາຂໍຫຍ້າຂໍກ່ຽວເຂົາອີກບໍ່ໄດ້ ມັນມີ ຫາກມັນໄກບໍ່ບັດນີ້ເນາະ ມັນມີກະເນາະ. ມັນແຫ້ງແລ້ງ ມັນອັນນັ້ນ ເຂົາຈູດຖິ້ມເບິດຍາມນີ້ກໍໄດ້ພີ່ນ້ອງເອີຍ. ລຳບາກເນາະ ຖ້າບໍ່ມີຫຍ້າກໍໄດ້. ມື້ນັ້ນຈະໄປແບກມາແຕ່ໃສ? ໄກເຕີບບໍ່? ຢູ່ເຊ. ກໍພໍດີເບິດພໍດີ. ໄຟກໍໄດ້ແຕ່ໜ້ອຍດຽວ ໄດ້ຂ້ອນໜຶ່ງເນາະ. ມັນຢາກບາງນະ ຈະມຸງບາງໂພດເນາະ. ຕ້ອງມຸງໜາໆ ໄຟຫຍ້າ ມັນຈັ່ງບໍ່ຮົ່ວ. ມື້ນີ້ຂ້ອຍກະວ່າຝົນຊິຕົກເດີ ມື້ນີ້ລະວັງເດີ. ພາກັນ ມັນຮ້ອນເອົາເດ້ ພາກັນໄປນັ້ນເດີ ຫາຫຼົບບ່ອນໃດທີ່ມັນ ກະວ່າມັນຊົນໄດ້. ໂດຍ. ໄດ້ຍິນບໍ່? ໂດຍ. ຢ່າພາລູກຢູ່ໃນກາງແດດຊີ້ໄດ໋ເນາະ. ຝົນໃໝ່ ຟ້າໃໝ່ ທັງພາຍຸລູກເຫັບ ທັງຟ້າແຕກ ຟ້າເຫຼື້ອມເນາະ. ອັນຕະລາຍ. ພີ່ນ້ອງເອີຍ ສູ້ອົດເອົາກ່ອນເດີ. ແມ່ນທາງວາລະກະມາຕິດຕາມເບິ່ງ ທາງແມ່ເຖົ້າໄທກໍມາແວະເບິ່ງຊຸມເຈົ້ານຳ. ຖາມກະບໍ່ເຂົ້າໃຈປານໃດເນາະ. ໂດຍ. ມີແຕ່ຍິ້ມແຕ່ຈ້າແຕ່ຫົວຢ່າງດຽວ ພີ່ນ້ອງເອີຍ. ຈັກຊິເຮັດຈັ່ງໃດ ສື່ສານກໍຍາກເນາະ. ໂດຍ. ມີແຕ່ໂດຍຢ່າງດຽວ ພີ່ນ້ອງເອີຍ. ນີ້ ອັນນ່າ ສ່ວນຫຼາຍລາວເວົ້າອັນນ່າບໍ່ ລາວເວົ້າບໍ່ຄ່ອຍໄດ້ເນາະ. ພາສາຊຸມເຈົ້ານີ້ກໍບໍ່ໄດ້ເນາະ ນະ. ເປັນຄ້າຍໆແບບວ່າ ເປັນເກີກບໍ່? ບໍ່ແມ່ນເນາະ. ບໍ່ ຂ້ອຍເປັນຕຳອິດ ຂ້ອຍຢາກເປັນແນວນີ້ ຂ້ອຍປາກບໍ່ໄດ້. ນຳໂລລະໄລ. ຂ້ອຍເມືອແຕ່ພຸ້ນ ຂ້ອຍເມືອນອນຢູ່ ເຂົາ ແມ່ເຮົາ ເຂົາປຸກ ຂ້ອຍເບິ່ງກໍເຮົາບໍ່ໄດ້ເປັນປາກນຳເຂົາ. ເລີຍເຮົາເປັນແນວນີ້ເລີຍ. ອໍ ເປັນແບບວ່າເຮົາປາກບໍ່ເປັນຕັ້ງແຕ່ນ້ອຍພຸ້ນເນາະ. ໃຫຍ່ແລ້ວ ເຮົາເຕັມ 20 ເຕັມ 20 ນີ້ຊັ້ນ. ເນາະ ໄປນອນໃນນາ. ບໍ່ ໄປງານ ໄປງານດອງ. ເອີ ມາແຕ່ງານດອງແຫຼະບັດນີ້. ເອີ ມາແຕ່ ເວົ້າບໍ່ໄດ້ເລີຍບັດນີ້. ເວົ້າບໍ່ໄດ້. ບໍ່. ອໍ ສະແດງວ່າບ້ານຊຸມເຈົ້ານີ້ ເຂົາກະແບບໜ້າຈະມີແບບວ່າ ຫຼິ້ນວົງຫຼິ້ນວາຫຼິ້ນຢາເນາະ. ເອີ ປະມານນີ້ເນາະ. ເຮົາບໍ່ເປັນເວົ້າ. ຢາກເວົ້າແນວໃດກໍບໍ່ເປັນ. ບໍ່ ເຮົາເປັນທັງໝົດ. ເນາະ ແຕ່ກີ້ກໍປາກໄດ້ເບິດເລີຍ. ບໍ່ໄດ້ ຊ່ຳໃດຊ່ຳໜຶ່ງນັ້ນແຫຼະ. ພໍແຕ່ໄປຫຼິ້ນບຸນຫຼິ້ນຫຍັງກັບມາແຫຼະເນາະ. ງານດອງ ໄປງານດອງ. ແມ່ນຖືກຫວານຖືກຫຍັງເຂົາບໍ່? ບໍ່ຈັກ ເຂົາປົວວາງຫັ້ນຈົນ ໝໍນັ້ນຕາຍແລ້ວ ໝໍ ໝໍທີ່ປົວເຈົ້າ. ອາຈານຮີນ ໝໍ. ເອີ ມັນຕາຍແລ້ວ ມັນຕາຍເລີຍ. ສະແດງວ່າເຈົ້ານັ້ນນະ ໜ້າຈະຖືກອັນນ່າ ເຄື່ອງເຂົາເນາະ ເວົ້າບໍ່ໄດ້ບໍ່ຫຍັງຫັ້ນເນາະ. ແຖວບ້ານເຈົ້ານີ້ຫຼາຍເດ້. ແມ່ນບໍ່? ເນາະ ອັນຕະລາຍເດ້ພີ່ນ້ອງເອີຍ ທັງໝູ່ບ້ານທັງເຂດທຸກເຈົ້ານີ້ກໍພໍແລ້ວເນາະ. ຊົນນະບົດພີ່ນ້ອງເອີຍ ນີ້ແຫຼະ ວິຖີຊີວິດແບບເດີມໆ ຍັງຢູ່ກັນແບບເດີມໆ ເຈົ້າເນາະ. ນີ້ພີ່ນ້ອງເອີຍ ຊົນເຜົ່າບຣູ ຊົນເຜົ່າລາວເທິງເຮົານີ້ເນາະ ກໍແບບຊີ້ແຫຼະ. ສ່ວນຫຼາຍຊຸເພິ່ນມັກຫຼິ້ນເຄື່ອງຂອງແບບຊີ້ເນາະ. ຄົນທີ່ມີກໍໄດ້ພີ່ນ້ອງເອີຍເນາະ ຢາກລອງເຄື່ອງລອງຂອງພີ່ນ້ອງ. ອັນນີ້ກໍຄືແຖວນີ້ມີແຕ່ແບບຊີ້ແຫຼະ ເຂົາເຮັດກັນເນາະ. ຢູ່ຍາກໄດ໋ພີ່ນ້ອງເອີຍ ແບບນີ້. ເອົ້າ ຫຼັງຈາກນັ້ນມາກໍເວົ້າບໍ່ໄດ້ເລີຍຕິ? ແຕ່ກໍປົວເນາະ ປົວ ແບບປາກບິດປາກບ້ຽວເລີຍເຫັນເນາະ. ເອີ ປົວແລ້ວເດ້ ບາດນີ້ດີບໍ່? ດີ ດີແລ້ວຈັ່ງໄປໄດ້ຜົວເນາະ. ເອີ ໄດ້ໄປຢູ່ກັບຜົວນີ້ຈັກປີ? ໄດ້ 20 ປີ. ໄດ້ 20 ປີໄດ໋. ເຈົ້າ 30 ປີ ເອົາຜົວແຕ່ 10 ປີເນາະ. ແມ່ນບໍ່? ສ່ຳນີ້ເນາະ ເອົາຜົວເນາະ. ເອົາຜົວທີ່ສ່ຳນີ້. ອັນນັ້ນລູກສາວເຈົ້າບໍ່? ບໍ່. ສາວຄົນນັ້ນ ເອື້ອຍ. ໂອ້ ສະແດງວ່າເອົາຜົວ 11 12 ປີແຫຼະ ຄົນແຕ່ກີ້ເນາະ. ອາຍຸ 11 12 ປີ ກະຊິບໍ່ຮອດດອກ 20 ເຈົ້າກະຊິປະມານ 10 ປາຍກວ່າປີນີ້ແຫຼະເນາະ. ໂດຍ ແມ່ນ 12 13 ຫັ້ນແຫຼະເນາະ. ອາຍຸນຳຜູ້ຂອງຜົວເນາະ ກະຊິປະມານນັ້ນແຫຼະ. ໄປຢູ່ນຳຜົວກະ ຜົວກະບໍ່ດີຊ້ຳເນາະ. ກິນຢາມ້າພີ່ນ້ອງເອີຍ ກິນຢາບ້າເນາະ. ຈະເຮັດຈັ່ງໃດ ບັນຫາສັງຄົມພີ່ນ້ອງເອີຍ ບໍ່ເຮັດບໍ່ສ້າງເນາະ. ແຕ່ວ່າລູກນີ້ ຜູ້ໃຫຍ່ຫາ ເປັນຄົນ ເວົ້າງ່າຍວ່າຄືເຈົ້າເວົ້າຫັ້ນແຫຼະເນາະ ປ່ວງວ່າຊັ້ນຊະ ບໍ່ເຕັມເນາະ. ພີ່ນ້ອງເອີຍ ໄປແລ້ວບໍ່ເຫັນບາດນີ້ເນາະ ໃຜຊິໄປຕາມເອົາບາດນີ້? ເຈົ້າໄປມື້ເຊົ້ານີ້ກໍ ເຮົາໄປຮອດບ້ານອາຈານໃຫຍ່ທາງນີ້ ມັນທາງໃຕ້. ອໍ ເຈົ້າບໍ່ກ້າເຂົ້າໄປ? ບໍ່. ເຈົ້າໄປຮອດແລ້ວໄດ້ແຕ່ຢືນເບິ່ງລູກໜ້ອຍໜຶ່ງ. ແລ້ວບໍ່ກ້າເຂົ້າໄປ ແລ້ວກັບມາແມ່ນບໍ່? ໄປຖາມເຂົາຊື່ໆບໍ່? ໄປຖາມວ່າຈັ່ງໃດ ເຫັນແດນບໍ່ຊີ້? ເຂົາວ່າເຫັນ. ເຫັນແລ້ວເຈົ້າກໍກັບເລີຍ? ໄປລົງກະສວນ ໄປ ລາວລົງກະສວນ. ທີ່ໄປຕາມນີ້ເປັນຫ່ວງບໍ່ ຫຼືໃດ? ເປັນຫ່ວງແຫຼະ. ເປັນຫ່ວງລູກເນາະ. ອໍ ກໍຄິດວ່າໄປໃສ ເພິ່ນຫາຍໄປແຕ່ກາງຄືນພຸ້ນ. ນອນບໍ່ຫຼັບແລ້ວເຈົ້າກໍເນາະ. ມັນບໍ່ໄດ້ຫຼັບແລ້ວ. ຄິດຮອດລູກເນາະ. ເປັນຫ່ວງລູກ ພີ່ນ້ອງເອີຍ. ເພິ່ນວ່າເພິ່ນຊິມາຢູ່ບໍ່ ຫຼືແນວໃດ? ບໍ່ຈັກ. ຕັ້ງແຕ່ມາຢູ່ນີ້ ລາວບໍ່ໄດ້ເຄີຍເມືອຈັກເທື່ອເນາະ. ພາກັນນີ້ແຫຼະ. ເອົາ ຈຸໆ ຕັງກຣາກງາມເອີຍ ນ້ອຍໆ ເອີຍ. ເພິ່ນບອກເຂົາລູກເພິ່ນນະ ມາພີ້ ມານັ່ງພີ້. ອັນນີ້ກໍກອດແມ່ດີຂະໜາດເນາະ. ແພງແມ່ບໍ່ ຫຼືແນວໃດ? ຮະ? ແພງແມ່ຕ້ອງອັນ ໄປກັບແມ່ຫາຢູ່ຫາກິນ ໄປ ຜູ້ນີ້ບໍ່ ໄປກັບ ໄປຫາຢູ່ຫາກິນນະ? ໂດຍ ພຸ້ນນະກະເປັນຫຍັງພຸ້ນນະ ຂີ້ອາຍພຸ້ນນະເນາະ. ຊິເຮັດຈັ່ງໃດລະພີ່ນ້ອງເອີຍ ແຕ່ລະຄົນເນາະ ໜ້າສົງສານກັນທັງນັ້ນເລີຍ ຈັກຊິເຮັດຈັ່ງໃດ. ໄປ ຂຶ້ນໄປເບິ່ງເຮືອນອີກ ພີ່ນ້ອງເອີຍ ໄຟຫຍ້າເອງເນາະ ໄປເບິ່ງກັນໄຟຫຍ້າ ມື້ໜ້າມາບໍ່ທັນໄຟຫຍ້າເນາະ. ພີ່ນ້ອງເອີຍ ໃຜເຮັດໃຫ້ບັນໄດນີ້? ຮະ? ລຸງເຮົາ. ໂອ້ ລຸງເຈົ້າ. ລຸງເພິ່ນ ລຸງໃນບ້ານແລ້ວ ລຸງໃນບ້ານ. ເວລາກາງຄ່ຳກາງຄືນມາກໍນອນແບບຊີ້ແຫຼະເນາະ ບໍ່ມີແນວປິດເນາະ. ເດິກໆມາບໍ່ຢ້ານບໍ່ເລີຍ? ບໍ່ຢ້ານນະ ນອນ. ຮະ? ຢ້ານ. ຢ້ານ. ນອນກັນສາມຄົນເນາະ ເຫຼືອສອງແລ້ວບັດນີ້ເນາະ. ນອນເກິ່ງດຶງເລີຍເນາະ ພີ່ນ້ອງເອີຍ. ຈັກຊິເຮັດຈັ່ງໃດນີ້ແຫຼະ ນີ້ ເຮືອນເພິ່ນແຕ່ລະຄົນກໍຄ້າຍໆຄືກັນເຮືອນເນາະ ເຮືອນເຈົ້າເນາະ ບໍ່ມີແນວແອ້ມ ບໍ່ມີອັນນະ ແອ້ມບໍ່ນະເນາະ. ບັດນີ້ ນ້ຳນີ້ໄປໃຊ້ຢູ່ໃສ ນ້ຳຊຸມເຈົ້ານີ້? ໃຊ້ນ້ຳ ອໍ ແມ່ເຖົ້າໄທຫັ້ນເນາະ. ເພິ່ນກໍໄປເອົານ້ຳນຳແມ່ເຖົ້າໄທຫັ້ນແຫຼະນະພີ່ນ້ອງ. ຄົນແຖວນີ້ໄປໃຊ້ນຳລາວເບິດເລີຍເນາະ. ຖືວ່າ ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນເນາະ ທາງອັນພໍ່ຕູ້ແມ່ຕູ້ ທາງອັນນ່າ ຄອບຄົວເອື້ອຍລິຊາເພິ່ນຊ່ອຍນ້ຳບາດານພີ່ນ້ອງເອີຍເນາະ ໃຫ້ຄອບຄົວ ອັນນ່າ ຫຼາຍໆຄອບຄົວໄດ້ໃຊ້ນຳກັນເນາະ. ຄືເຈົ້າກໍໄດ້ໃຊ້ເນາະ. ນີ້ແຫຼະພີ່ນ້ອງເອີຍ ງາກບັນໄດບໍ່ກາງຄືນນີ້? ງາກຢູ່ເນາະ. ຮັກຫຼັບບໍ່ນອນ? ຫຼັບ. ບໍ່ຢ້ານຄົນຂຶ້ນມາ ອັນນ່າ ນອນນຳບໍ່? ບໍ່ຢ້ານ. ຢ້ານເນາະ ຢ້ານວ່າຜູ້ບ່າວມາລັກນອນນຳ ເຮັດໄດ້ໃດລະບັດນີ້. ຂໍອະນຸຍາດນະພີ່ນ້ອງເອີຍ ມືມັນຕ່ຳໆເນາະ. ຢ້ານຢູ່ເນາະ. ຢ້ານ ພີ່ນ້ອງເອີຍ ໄພຫຍ້າເອງນີ້. ໂອ້ ໄພກໍເກັ່ງເນາະ. ແຕ່ວ່າມັນຢາກມຸງຫ່າງໂພດ. ມັນຫ່າງໂພດ. ບໍ່ ຢ້ານມັນບໍ່ພໍກໍເລີຍເຮັດຫ່າງໆເນາະ. ພີ່ນ້ອງ ແຕ່ຄືຂ້ອຍເວົ້າເດີນີ້ ພີ່ນ້ອງເອີຍ ຝົນຕົກນີ້ ຢູ່ບໍ່ໄດ້ດອກ. ໂອ້ຍເນາະ ເມື່ອຍເດ້ ສູ້ໆເດີ. ສູ້ເດີ. ໂດຍ ໂດຍ. ນັ່ງແຕ່ຍິ້ມຢ່າງດຽວ ເວົ້າກໍບໍ່ເປັນ. ໂຮງຮຽນນີ້ບໍ່ພູດເຖິງ ບໍ່ໄດ້ເຂົ້າດອກເນາະ. ບໍ່ໄດ້ເຂົ້າ. ບໍ່ມີໂອກາດພີ່ນ້ອງເອີຍເນາະ. ບໍ່ມີໂອກາດໄດ້ເຂົ້າໂຮງຮຽນຢູ່ເຂດນີ້ເນາະພີ່ນ້ອງເນາະ. ມັນຊົນນະບົດ ແລ້ວກໍກັນດານທີ່ສຸດເລີຍເນາະ. ສະພາບພີ່ນ້ອງເອີຍນີ້ ເທົ່າແຫ້ງແລ້ງເນາະ. ຍາມນ້ຳຖ້ວມກໍຖ້ວມເນາະ. ລຳບາກເນາະ. ໂດຍ. ເມື່ອຍບໍ່? ທໍ້ຢູ່ບໍ່? ວ່າທໍ້ຢູ່ບໍ່? ຮະ? ຢາກ ເວົ້າບໍ່ເປັນເລີຍເນາະ. ນີ້ ບ່ອນຜ້າຫົ່ມອັນນີ້ກໍຍັງເອົາໄວ້ຢູ່ເນາະ. ພີ່ນ້ອງເອີຍ ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ທັງແມ່ກໍເວົ້າລາວບໍ່ເປັນແດ່ເນາະ. ເຈົ້າກໍເປັນຄ້າຍໆກັບລູກເນາະ ແມ່ນບໍ່? ແມ່ນຢູ່ບໍ່? ແມ່ນເນາະ. ເວົ້າບໍ່ເປັນ ເວົ້າບໍ່ເກັ່ງ ມີແຕ່ຍິ້ມຢ່າງດຽວພີ່ນ້ອງເອີຍ. ສູ້ໆເດີ. ທາງເອື້ອຍບຸນມີພີ່ນ້ອງເອີຍ ຊື່ເພິ່ນຄັກອີ່ຫຼີ ຊື່ຄັກເນາະ ຊື່ເນາະ. ຊື່ເຈົ້າບຸນມີເນາະ. ຮະ? ບໍ່ເຄີຍເວົ້າ. ເວົ້າລູກ ເປັນຈັ່ງໃດ? ອັນນີ້ກໍຫົວຄົນດຽວອີກ ຫວີຜົມແລ້ວກໍຫົວ. ມີບໍ່ເຫົາ? ມີເນາະ. ພຸ້ນ ເຫົາເຕັມຫົວແລ້ວຈັກໜ່ອຍ ຫວີອອກ. ໄຂ່ເຫົາ. ອັນນີ້ແຖຫົວໂລ້ນໃຫ້ຮອບໜ້າເດີ. ຄືວ່າແຖຜົມຄືກັນຊະ? ຮະ? ມັນຢາກເອົາໄວ້ຜົມຍາວ. ອໍ ແຕ່ຕອນນີ້ຢາກແຖຜົມສັ້ນ. ພີ່ນ້ອງເອີຍ ຢາກແຖໂລ້ນກໍມັນບໍ່ໃຫ້ແຖ. ຢາກໄວ້ຜົມສັ້ນ. ອໍ ຢາກແຖໂລ້ນກໍບໍ່ໃຫ້ແຖ ໃຫ້ໄວ້ຜົມສັ້ນ. ພີ່ນ້ອງເອີຍ ທາງວາລາກະມາຢ້ຽມມາຢາມທາງເອື້ອຍບຸນມີ ພີ່ນ້ອງເອີຍ. ຈັກຊິວ່າຈັ່ງໃດ ທາງເອື້ອຍບຸນມີນີ້ກະລຳບາກ ພີ່ນ້ອງເອີຍ ລຳບາກສຸດໆເລີຍເນາະ. ຢູ່ກັນສີ່ແມ່ລູກເນາະ ລຳບາກ ພີ່ນ້ອງເອີຍ. ເຮືອນກໍໄດ້ ຄືເຫັນນີ້ແຫຼະເນາະ. ສູ້ເດີ. ອົດເອົາກ່ອນ ທາງວາລາກໍຊິໄດ້ຂໍຕົວກ່ອນ ພີ່ນ້ອງເອີຍ ລ່ຳລາໄປກ່ອນ. ຝາກໄວ້ຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ. ສະບາຍດີ. ໂດຍ ພົບພໍ້ກັນໃໝ່ຄລິບໜ້າ ພີ່ນ້ອງເອີຍ ບາຍບາຍ.